ອບຄົວເຂົາເຈົ້າ ໃຫ້ນ້ອງນ້ອຍເຂົາເຈົ້າ ໃຫ້ແຕ່ ໃຫ້ນ້ອງນ້ອຍເຂົາເຈົ້າ ແລ້ວມັນບໍ່ໄດ້ກ່ຽວກັບຜົວແຕ່ອີກ. ແມ່ນເອື້ອຍ ກໍຄືເຮືອນຫຼັງນີ້ນີ້ ກໍຄືບໍ່ໄດ້ແມ່ນວ່າເຮັດໃຫ້ນ້ອງແຕກັບຜົວພຽງສອງຄົນເນາະ. ບໍ່ໄດ້ເຮັດໃຫ້ຜົວແຕອີກ ເຮັດໃຫ້ແຕ່ແຕ ແຕ່ຜົວແຕຢາກມາຢູ່ກໍມາຢູ່ ມັນກໍບໍ່ໄດ້ເປັນຫຍັງ. ມີແຕ່ວ່າເຮືອນໂຕນີ້ນີ້ ມັນເປັນເຮືອນທີ່ວ່າເດັກນ້ອຍ ຄັນເຂົາພັກໂຮງຮຽນມາແລ້ວ ເຂົາມາຫຼິ້ນ ເຂົາພໍໄດ້ມີບ່ອນໄປ ມີບ່ອນຢູ່ ມີບ່ອນນອນ ກໍຄືຈັ່ງຊີ້ແຫຼະ ແມ່ນບໍ່? ຢາກເຂົ້າໄປຫຼິ້ນບ້ານ ໄປເຮືອນເອື້ອຍນາງ ເອື້ອຍນາງລາວກໍມີແຕ່ລູກສາວຜູ້ຍິງ ແຕ່ລະມື້ລາວລຸກໄປເຮັດວຽກເຮັດການລາວ ແລ້ວເຈົ້າຊິມານອນຢູ່ຊື່ໆ ແມ່ນບໍ່? ມັນກະບໍ່ໂອເຄ ແລ້ວເຈົ້າກໍບໍ່ໄດ້ໂທໄປບອກເຂົາເຈົ້າອີກວ່າ ເອື້ອຍນາງ ເຈົ້າຄາວຽກບໍ່? ເຈົ້າວ່າງບໍ່? ຂ້ອຍໄປນອນນຳໄດ້ບໍ່? ເຈົ້າກໍບໍ່ໄດ້ໂທ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີ ສະບາຍດີພີ່ນ້ອງເນາະ ລະຫວ່າງທີ່ລໍເສົາເນາະພີ່ນ້ອງເນາະ ກໍຄືລະຫວ່າງທີ່ລໍເສົາ ກໍໄດ້ພໍດີວ່າທາງຜູ້ຫຼັກຜູ້ໃຫຍ່ເນາະ ກັບທາງເອື້ອຍຈູລີນັ້ນລະ ເພິ່ນວ່າດຽວເອື້ອຍຊິອອກຄລິບໃຫ້ເດີ ເພິ່ນວ່າຊິອະທິບາຍນັ້ນນີ້ ບ່າວໂອລິກໍເລີຍຊິມາໂທຫຼິ້ນນຳເພິ່ນເນາະພີ່ນ້ອງ ແລ້ວກໍໃຫ້ເພິ່ນຕ່າງພູດຄຸຍກັບ FC ເນາະພີ່ນ້ອງເນາະ ທີ່ບາງທ່ານ ເພາະວ່າບາງທ່ານນະ FC ບາງທ່ານເພິ່ນວ່າຢາກໃຫ້ເອື້ອຍຈູລີນະ ເຊົາຊົດເຊົາຊ່ວຍຫັ້ນນະ ເອື້ອຍເພິ່ນກະຊິເວົ້າສູ່ຟັງເນາະ ວ່າເປັນຫຍັງຄືຊ່ອຍເດັກນ້ອຍຜູ້ນີ້ຫັ້ນນະ ກໍຄືເພາະວ່າເພິ່ນ ຈິດໃຈເພິ່ນຢາກຊ່ອຍແລ້ວ ແລ້ວເພິ່ນບໍ່ໄດ້ຄິດຫຍັງຫຼາຍດອກ ຊ່ອຍແລ້ວກໍແລ້ວໄປຫັ້ນນະ. ໂອເຄ ພີ່ນ້ອງ ໄປເບິ່ງນຳກັນ. ສະບາຍດີ. ໂອເຄ. ເປັນຈັ່ງໃດ ຢູ່ໃສ? ຢູ່ບ່ອນພີ້ລະ ບ່ອນປຸກເຮືອນນ້ອງແຕພີ້ລະ. ອໍ. ມາເບິ່ງ ເປັນຈັ່ງໃດ ໄດ້ແລ້ວບໍ່? ມາເບິ່ງເສົາ ເພິ່ນກຳລັງແກ່ມາຫົກຕົ້ນ ເພິ່ນແກ່ມາເບິດ ດຽວຊິໄດ້ຈ່າຍເງິນເພິ່ນ. ໂອເຄ. ກຳລັງອັນນັ້ນບໍ່ເອື້ອຍ ຊິກັບບ້ານບໍ່? ມື້ອື່ນເຊົ້າ. ເຮົາອັນນັ້ນແລ້ວ ເຮົາໄປສົ່ງແລ້ວນ້ອງແຕ. ໂອເຄ. ໄປສົ່ງ ຫັ້ນແຫຼະ ຄັນເມືອລະກະທຳອິດຫັ້ນກະບໍ່ມີດຣາມາແຫຼະ. ແມ່ນ. ໃຫ້ເມືອຖ້າຢູ່ເຮືອນກ່ອນ ຢູ່ກະບໍ່ມີຫຍັງ ຢູ່ກະມີແຕ່ມາເສຍເງິນຊື່ໆ. ແມ່ນໆໆ. ມື້ເຊົ້ານີ້ລາວໂທຫາບ່າວບອດແດ່ ຫາບ່າວລາວແດ່ ແຕ່ວ່າເຂົາເຈົ້າບໍ່ວ່າງ ເພິ່ນກໍເລີຍໂທຫາເຮົາ. ຈຳເປັນແມ່ນບໍ່? ເຮົາກໍເລີຍ ເຂົາເຈົ້າບໍ່ວ່າງແລ້ວ ຈຳເປັນໂທຫາເຈົ້າແມ່ນບໍ່? ເຮົາກໍເລີຍໄປສົ່ງເພິ່ນ. ເອີ ຫັ້ນແຫຼະ ເອື້ອຍເຫັນຄອມເມັນວ່າ ເຈົ້າຢາກເອົາເງິນໄປໃຊ້. ເຮົາກໍເຫັນຢູ່ຄອມເມັນ ແຕ່ວ່າເຮົາບໍ່ໄດ້ສົນໃຈປານໃດດອກ ເພິ່ນກຳລັງເບິ່ງເຮົາບໍ່ຈັກ. ກໍຢ້ານຢູ່ ເຂົາເຈົ້າຈັ່ງບໍ່ຮູ້ ເຂົາເຈົ້າຈັ່ງເວົ້າໄປຈັ່ງຊັ້ນ. ເພິ່ນກຳລັງ ມີແຕ່ວ່າ ລັງມາເບິ່ງທຳອິດເນາະ. ເອື້ອຍຢ້ານຢູ່ ມີແຕ່ວ່າເງິນຫັ້ນນະ ເງິນມັນຫຍັງ ເງິນ 150,000 ເນາະ. ເຮົາກະເຮັດໜັງສື ແລ້ວກະຊື້ດິນແມ່ນບໍ່? ໃຫ້ພໍ່ບ້ານ ແລ້ວກະໃຫ້ນຳ ເອີ ໃຫ້ພໍ່ບ້ານຄ່າເພິ່ນເຮັດໜັງສືໃຫ້ ແລ້ວກະໃຫ້ແຕ່ຫັ້ນລ້ານໜຶ່ງ ໃຫ້ຄ່າລົດເມືອ ຕອນເຮັດໜັງສືແລ້ວຫັ້ນ ແລ້ວກະໃຫ້ຄ່າພໍ່ບ້ານ ສອງພໍ່ບ້ານເນາະ ໜັງສື. ແມ່ນ ຄ່າເພິ່ນມາເຮັດໜັງສືໃຫ້ ເຮົາກໍຕ້ອງໃຫ້ເພິ່ນຢູ່ແລ້ວ. ກະຢ່າເຖາະເອີຍ ມັນ ຢ່າໄປສົນໃຈນຳຄອມເມັນຫຼາຍ ມັນເຈັບຫົວ. ແມ່ນ. ເຈັບຫົວເນາະ ເຈັບຫົວຫັ້ນແຫຼະ. ຫັ້ນ ແຕ່ວ່າລາງເທື່ອກະ ຄັນເວົ້າໃຫ້ທາງເຮົາເສຍຫາຍ ມັນກະບໍ່ໂອເຄ ເພາະວ່າເງິນໂຕນີ້ນີ້ ເຮົາບໍ່ໄດ້ເອົາອອກມາໃຊ້ຫຍັງ ແບບວ່າໂອລິບໍ່ໄດ້ເອົາອອກມາໃຊ້ຫຍັງ. ນອກຈາກກ່ຽວກັບວຽກໂຕນີ້ລະ ກໍຄືເຮົາບໍ່ໄດ້ໃຊ້ຫຍັງເລີຍນະ ເພາະວ່າເຮົາກໍຮູ້ຈັກຢູ່ເນາະ. ແມ່ນ. ຄັນກ່ອນຊິໃຊ້ ເອື້ອຍບໍ່ວ່າເອົາໃຫ້ ແມ່ນ ຄັນເອື້ອຍບໍ່ວ່າເອົາໃຫ້ ເຈົ້າກໍບໍ່ໄດ້ເອົາໃຫ້ ກໍຄືມື້ວານນີ້ເຈົ້າວ່າ ເອົາໃຫ້ນ້ອງແຕ້ເມືອອີກບໍ່? ແລ້ວເອື້ອຍວ່າບໍ່ ບໍ່ໃຫ້ ເພາະວ່າໃຫ້ໄປແລ້ວ 100,000 ໂອ້ ລ້ານໜຶ່ງ ແລ້ວຄັນເຮົາຊິໃຫ້ດຸໆ ແລ້ວມັນແຮ່ງຊິເບິດໄປ. ເບິດໄປເທື່ອລະໜ້ອຍກໍແຮ່ງຊິ ບໍ່ໄດ້ຫຍັງ ເນາະ ບໍ່ພໍຫຍັງ ກໍຊິບໍ່ໄດ້ຫຍັງຊ້ຳ ເພາະວ່າເງິນໂຕນັ້ນມັນບໍ່ແມ່ນເງິນນ້ອງແຕ້ ມັນເປັນເງິນມາເຮັດເຮືອນສຳລັບໃຫ້ຄອບຄົວເຂົາເຈົ້າ ໃຫ້ນ້ອງນ້ອຍເຂົາເຈົ້າ ໃຫ້ແຕ້ ໃຫ້ນ້ອງນ້ອຍເຂົາເຈົ້າ ແລ້ວມັນບໍ່ໄດ້ກ່ຽວກັບຜົວແຕ້ອີກ. ແມ່ນເອື້ອຍ ກໍຄືເຮືອນຫຼັງນີ້ນີ້ ກໍຄືບໍ່ໄດ້ແມ່ນວ່າເຮັດໃຫ້ນ້ອງແຕ້ກັບຜົວພຽງສອງຄົນເນາະ. ບໍ່ໄດ້ເຮັດໃຫ້ຜົວແຕ້ອີກ ເຮັດໃຫ້ແຕ່ແຕ້ ແຕ່ຜົວແຕ້ຢາກມາຢູ່ກໍມາຢູ່ ມັນກໍບໍ່ໄດ້ເປັນຫຍັງ. ມີແຕ່ວ່າເຮືອນໂຕນີ້ນີ້ ມັນເປັນເຮືອນທີ່ວ່າເດັກນ້ອຍ ຄັນເຂົາພັກໂຮງຮຽນມາແລ້ວ ເຂົາມາຫຼິ້ນ ເຂົາພໍໄດ້ມີບ່ອນໄປ ມີບ່ອນຢູ່ ມີບ່ອນນອນ ກໍຄືຈັ່ງຊີ້ແຫຼະ ແມ່ນບໍ່? ຢາກເຂົ້າໄປຫຼິ້ນບ້ານ ໄປເຮືອນເອື້ອຍນາງ ເອື້ອຍນາງລາວກໍມີແຕ່ລູກສາວຜູ້ຍິງ ແຕ່ລະມື້ລາວລຸກໄປເຮັດວຽກເຮັດການແລ້ວ ແລ້ວເຈົ້າຊິມານອນຢູ່ຊື່ໆ ແມ່ນບໍ່? ມັນກະບໍ່ໂອເຄ ແລ້ວເຈົ້າກໍບໍ່ໄດ້ໂທໄປບອກເຂົາເຈົ້າອີກວ່າ ເອື້ອຍນາງເຈົ້າຄາວຽກບໍ່ ເຈົ້າວ່າງບໍ່ ຂ້ອຍໄປນອນນຳໄດ້ບໍ່ ເຈົ້າກໍບໍ່ໄດ້ໂທໄປ ເຈົ້າຊິໄປເຮືອນຄົນຈັ່ງຊັ້ນໂລດ ມັນກະ ເຈົ້າໄດ້ເປັນຜູ້ເສຍນິໄສ ບໍ່ແມ່ນເຈົ້າຂອງເຮືອນເຂົາເຈົ້າ ເຂົາເຈົ້າຢູ່ດີໆ ແລ້ວກໍບາດນີ້ມີ FC ໄປດ່າເຂົາເຈົ້າອີກ ເຂົາເຈົ້າກໍຢູ່ກັບເຂົາເຈົ້າ. ແມ່ນ ມີ FC ດ່າລາວ ລາວຍ່າງມາຫຼິ້ນນຳເຮົາຢູ່ມື້ກີ້ນີ້ນະ ລາວວ່າ ເອື້ອຍກໍຢູ່ແຕ່ເອື້ອຍ ລາວວ່ານະ ເພາະວ່າບໍ່ຢາກໃຫ້ FC ເວົ້າຊັ້ນຊີ້. ແມ່ນຄວາມລາວ ລາວກໍເປັນຜູ້ຍິງແມ່ນບໍ່? ເຮົາເຮັດຫຍັງ ເຮົາໃຫຍ່ແລ້ວ ເຮົາ 20 ປີແລ້ວ ຄັນແຕ່ເບິ່ງຄລິບໂຕນີ້ນີ້ນະ ເຮົາ 20 ປີແລ້ວ ເຮົາບໍ່ແມ່ນເດັກນ້ອຍແລ້ວ ເຮົາບໍ່ມີພໍ່ມີແມ່ ພໍ່ກໍພໍປານນັ້ນແມ່ນບໍ່? ເຮົາຕ້ອງຄິດໂຕເອງ ເຮົາຕ້ອງຄິດເອົາໂຕເອງ ວ່າ ເອີ ເຮົາຊິໄປໃສ ເຮົາຊິເຮັດຫຍັງ ມັນສົມຄວນບໍ່? ຄືເຮົາໄປນອນເຮືອນໝູ່ຈັ່ງຊີ້ຫັ້ນນະ ເອີ ອ້າຍໝານລາວວ່າ ໂອເຄ ນອນບໍ່ເປັນຫຍັງ ແມ່ນຫຍັງຫັ້ນ ແຕ່ວ່າເຮົາກໍຕ້ອງຄິດເກງໃຈໝູ່ຫັ້ນນະ ເຮົາຕ້ອງຄິດເກງໃຈເພິ່ນ. ກະຄັນເຮົາໄປນອນເຮືອນເພິ່ນແມ່ນບໍ່ ເຮົາຕື່ນຂຶ້ນມາ ເຮົາກະປັດເຮືອນປັດຊານຊ່ອຍເພິ່ນ ລ້າງຖ້ວຍລ້າງບ່ວງຊ່ອຍເພິ່ນ ເພາະວ່າເພິ່ນໃຫ້ເຮົານອນຢູ່ຫັ້ນ ບໍ່ແມ່ນວ່າກິນເຂົ້າກິນນ້ຳແລ້ວ ລະກະໄປນອນຢູ່ໃນເຮືອນ ມັນບໍ່ໂອເຄຈັ່ງຊັ້ນ. ເຮົາຕ້ອງຄິດ ເຮົາຕ້ອງຄິດເອົາເອງ ບໍ່ແມ່ນຊິຖ້າໃຫ້ຄົນບອກວ່າໂຕໃດຄວນ ໂຕໃດບໍ່ຄວນ. ໂດຍ ໂດຍ ເຮົາກະອັນນັ້ນຢູ່ ເຮົາກະບອກນຳຢູ່ ໂຕໃດມັນບໍ່ສົມຄວນ ເຮົາກະບອກຢູ່ ທັງຫຼັງກ້ອງ ແລ້ວກະໜ້າກ້ອງ ແຕ່ວ່າກະແລ້ວແຕ່ແຕ່ລະຄົນຊິຈື່ໄດ້ຫຼືບໍ່ໄດ້ເນາະ ເຮົາກະບໍ່ຈັກຄືກັນ ໂຕນັ້ນກະໄດ້. ແມ່ນ ແມ່ນ ເງິນໂຕນີ້ນີ້ ເຮົາບໍ່ໄດ້ອອກມາເຮັດຫຍັງ ກະຄືເອື້ອຍບອກເຈົ້າຫັ້ນແຫຼະ ວ່າບໍ່ຕ້ອງແບ່ງອອກມາຫຍັງ ຄ່ານ້ຳໝອກນ້ຳມັນແມ່ນຫຍັງ ເອື້ອຍກະຍັງບໍ່ໄດ້ໃຫ້ເຈົ້ານະ ຄ່ານ້ຳໝອກນ້ຳມັນແມ່ນຫຍັງ. ໂດຍ ໂດຍ. ກີບໜຶ່ງສອງກີບເຈົ້າກະຍັງບໍ່ໄດ້ນຳ ເງິນໂຕນັ້ນ ເງິນໂຕນີ້ນີ້ນະ ເພາະວ່າ FC ເພິ່ນບໍ່ ເຮົາຊິເອົາມາ ເພິ່ນບໍ່ເຂົ້າໃຈ ເພາະວ່າເງິນ ຕ້ອງເຂົ້າໃຈເນາະເອື້ອຍ ວ່າເງິນໂຕນີ້ນະ ບໍ່ໄດ້ແມ່ນວ່າເງິນເອື້ອຍຜູ້ດຽວ ເອື້ອຍກະບອກນ້ອງຢູ່ເດ້ ລະເລີຍ ແມ່ນ ອີ່ສັງກະຕ້ອງເຮົາໄດ້ປຶກສາເພິ່ນ ເຮົາຊິໄປເຮັດໂລເລບໍ່ໄດ້. ແມ່ນ ເພາະວ່າເອື້ອຍກະບອກແລ້ວວ່າໂຕນີ້ມັນບໍ່ແມ່ນເງິນເອື້ອຍຜູ້ດຽວ ມັນມີເງິນຜູ້ໃຫຍ່ຜູ້ອື່ນອີກ ລະເຮົາຊິເອົາມາຊື້ດິນລະເຮັດເຮືອນ ລະກະແລ້ວເທົ່ານັ້ນ. ບໍ່ ເຮົາບໍ່ໄດ້ ເອື້ອຍກະບໍ່ໄດ້ວ່າ ເອີ ເອົາໄປໃສ່ນ້ຳມັນໂລດແມ່ນຫຍັງ ເອື້ອຍກະບອກເຈົ້າ ເຈົ້າກະບໍ່ຫານ ຄັນເອື້ອຍບໍ່ບອກເຈົ້າກະບໍ່ຫານອີກ. ລະກະບໍ່ຢາກໃຫ້ FC ມາຄິດວ່າເຈົ້ານີ້ມາແບ່ງເອົາເງິນຈັ່ງຊັ້ນຈັ່ງຊີ້. ໂດຍ FC ກີບໜຶ່ງເຈົ້າກະຍັງບໍ່ໄດ້ນຳ. ບາງຄົນເພິ່ນຍັງຄອມເມັນວ່າເຮົາຢາກໄດ້ເງິນຜູ້ດຽວເບິດ ໄດ້ເບິດເຮົາກະເປັນໂທດແລ້ວເນາະ. ແມ່ນ. ເອົາເບິດແລ້ວກະເປັນໜີ້ ຄັນເຮົາໃຊ້ເງິນກະເປັນໜີ້ຄືເກົ່າ. ແມ່ນ ຂະໜາດວ່າໄປເຮັດເຮືອນປະວອນເຮືອນຫຍັງຫັ້ນນະ ເອື້ອຍກະຍັງບໍ່ໄດ້ວ່າ ເອີ ໃຫ້ເຈົ້າເທື່ອລ້ານ 2 ລ້ານ ເທື່ອ 3 ລ້ານ 4 ລ້ານ ເອື້ອຍຍັງບໍ່ເຄີຍໃຫ້ ມີແຕ່ເຈົ້າເຮັດວຽກໃຫ້ ເຈົ້າ ເອື້ອຍຫາຈະໄປເຈົ້າກະໄປ ໃຊ້ນ້ຳມັນ 40 50 ແມ່ນ ກະເບິດເທົ່ານັ້ນ. ສ່ວນມາກເຮົາເອົາແຕ່ລົດຈັກເດ້ ຖ້າບໍ່ຈຳເປັນອີ່ຫຼີເຮົາບໍ່ຂີ່ໄດ້ລົດນະ ມັນແພງແຮງນ້ຳມັນດຽວນີ້. ແມ່ນ ຄັນເອື້ອຍບອກວ່າ ເອີ ເອົາໄປຊື້ຫັ້ນເດີ ເອົາໄປຊື້ໂລດ 100,000 50,000 ຈັ່ງຊີ້ ເຈົ້າກະບໍ່ເຄີຍເອົາໄປ. ຢາກໃຫ້ FC ຮູ້ຈັ່ງຊີ້ວ່າ ເຈົ້າເຮັດນີ້ບໍ່ແມ່ນວ່າຊິຫວັງໄດ້ຫຍັງ ມີແຕ່ວ່າເຮົາຕ່າງຊ່ອຍກັນ. ເຂົ້າໃຈຢູ່ ແຕ່ກໍຢາກໃຫ້ ຢາກໃຫ້ນ້ອງແຕ້ຫັ້ນ ແບບເປັນຜູ້ໃຫຍ່ຂຶ້ນຫັ້ນນາ ເປັນຜູ້ໃຫຍ່ຂຶ້ນ ເພາະວ່າພໍ່ແມ່ເຮົາບໍ່ມີແລ້ວແມ່ນບໍ່? ເຮົາກໍຕ້ອງແບບຄິດເອົາເອງ ບໍ່ແມ່ນວ່າເຈົ້ານັ່ງອຸກແລ້ວເຈົ້າຊິນັ່ງໄຫ້ຈັ່ງຊັ້ນ ເຈົ້າໃຫຍ່ລະ ເຈົ້າຕ້ອງແກ້ບັນຫາເຈົ້າເອງ. ຄັນເຈົ້າມາ ເຈົ້າກໍຕ້ອງຄິດວ່າ ເອີ ເຮົາມາ ມັນກໍ ເພິ່ນໃຫ້ເງິນລ້ານໜຶ່ງແລ້ວ ເຮົາຂີ່ລົດເມືອເນາະ ຄືເພິ່ນບອກເຮົາ ບາດແລ້ວລະເຮົາຈັ່ງມາ ມັນກໍບໍ່ມີບັນຫາແລ້ວເດ້ ແມ່ນບໍ່? ຖ້າເຮົາມີວຽກ ຖ້າເຮົາມີວຽກ ເຮົາໂທລາວມານະ ເຮົາຕ້ອງໃຫ້ຄ່າລົດລາວຢູ່ແລ້ວ ເຮົາບໍ່ໄດ້ແມ່ນຊິນັ້ນເນາະ. ແມ່ນ ຄັນເຮົາມີວຽກ ແລ້ວເຮົາໃຫ້ລາວມານີ້ ເຮົາຕ້ອງຮັບຜິດຊອບລາວຢູ່ແລ້ວ. ຄັນແຕ່ວ່າຄັນເຮົາບອກວ່າ ເອີ ເງິນໂຕນີ້ໃຫ້ຂີ່ລົດເມືອເດີ ເຈົ້າກໍຕ້ອງເມືອ ເຈົ້າຊິມາເລາະເຕະຝຸ່ນໃຊ້ເງິນໃຫ້ມັນເບິດຢູ່ຫັ້ນ ມັນກໍບໍ່ໂອເຄ ເພາະວ່າເຈົ້າກໍບໍ່ແມ່ນເປັນຍາດພີ່ນ້ອງຂອງຄົນທີ່ຊ່ອຍເຈົ້າ ແຕ່ເພິ່ນຊ່ອຍ ເຈົ້າກໍຕ້ອງໃຫ້ກຽດເພິ່ນ ເຈົ້າຕ້ອງໃຫ້ກຽດເງິນເພິ່ນຫັ້ນນະ ເຈົ້າຕ້ອງຮູ້ຈັກຄວາມ ຄືພວກວ່າວອນຈັ່ງ ແມ່ນຫຍັງ ເຂົາເຈົ້າເອົາໄມ້ມາບໍ່? ເພິ່ນເອົາໄມ້ມາແລ້ວ. ເອີ ຫົກຕົ້ນ. ເພິ່ນເອົາມາຫົກຕົ້ນແລ້ວ ຍັງສາມບັດນີ້. ເສົາບັກໃຫຍ່ໆໜຶ່ງ ຈັກເຂົາຊິຍໍໄດ້ຫຼືບໍ່ແລ້ວ ໃຫຍ່ແຮງ. ເສົາໃຫຍ່ມັນບໍ່ລອດດອກ ແລ້ວກະມັນບໍ່ ມັນໄດ້ດົນຢູ່ດອກ ເສົາ ຄັນວ່າແຕ່ເຮົາທາສີມັນນະ ເຮົາທາສີໃຫ້ມັນງາມຫັ້ນນະ. 10 ປີບໍ່ຫຼຸດດອກ ເອື້ອຍເອີຍ ຂະໜາດເຮືອນເຮົາຢູ່ ເຮືອນພໍ່ເຮືອນແມ່ເຮົາຢູ່ດຽວນີ້ຍັງແຕ່ເຫິງລະ ແຕ່ເຮົາໄດ້ເກີດ. ເອີ ເສົາໄມ້ ມັນບໍ່ເປັນຫຍັງ. ມັນບໍ່ແມ່ນໄມ້ຂີ້ລ້າຍເນາະ ເອົາມາເຮັດເສົາ ໄມ້ຈິກ ເອົາໄມ້ຈິກຊະ. ແລ້ວກະເຮົາປຸກໃຫ້ເຂົາແມ່ນບໍ່? ບໍ່ແມ່ນເຮົາຊິປຸກຫຼູຫຼາບາດດຽວ ແລ້ວເຂົາກໍນອນກິນສຳບາຍ ເຂົາກໍຕ້ອງ ເຂົາຍັງນ້ອຍຢູ່ ເຂົາກໍຕ້ອງໄປຫາເຮັດລາເຮັດການ ແລ້ວເຂົາຢາກໄດ້ຫຍັງ ເຂົາຢາກໄດ້ງາມກວ່ານັ້ນ ເຂົາກໍກໍ່ອອກ ປຸກອອກແມ່ນບໍ່? ຊິມານັ່ງຖ້າໃຫ້ແຕ່ຕາຄົນອື່ນປຸກໃຫ້ຢູ່ຫັ້ນ ມັນກໍເປັນໄປບໍ່ໄດ້ ຄົນທຸກ. ແມ່ນແລ້ວເນາະ ເຮົາຊິຊ່ອຍໃຫ້ເຂົາຈົນເຂົາບໍ່ເຮັດຫຍັງ ມັນບໍ່ໄດ້ເດ້ແມ່ນນະ. ແມ່ນ ແມ່ນ ກໍເຂົ້າໃຈຢູ່ວ່າຂາຍັງເຈັບຢູ່ດຽວນີ້ ແຕ່ວ່າຂາເຈັບຢູ່ ກະເຈົ້າຊິມາຍ່າງເລາະຢູ່ແຖວບ້ານຫັ້ນກະ ມັນກະບໍ່ໂອເຄ. ບໍ່ແລ້ວ ຂາຍັງເຈັບກະຟັງຄວາມຜູ້ໃຫຍ່ເພິ່ນ ເຮົາວ່ານະ ເພາະວ່າ ແມ່ນ ຄັນເຮົາເປັນຄົນຮູ້ຜູ້ດີ ບາງເທື່ອຜູ້ຫຼັກຜູ້ໃຫຍ່ທ່ານອື່ນເພິ່ນເຫັນ ເພິ່ນກໍອັນນັ້ນໄດ໋ເນາະ ບາງເທື່ອເພິ່ນອີ່ຕົນກໍມີ ເຮົາຢູ່ແລ້ວ ເອີ ຄັນເຈົ້າເປັນຄົນຮູ້ຄົນດີແມ່ນບໍ່? ບໍ່ມີດອກແຕ່ຜູ້ໃຫຍ່ຜູ້ດຽວດອກທີ່ຊ່ອຍເຈົ້າຫັ້ນນະ ບໍ່ອຶດ ເພິ່ນສົ່ງຫາ ເພິ່ນສົ່ງໄປໃຫ້ເຈົ້າໃຊ້ 5 ບາດ 10 ບາດຈັ່ງຊີ້ ແສນໜຶ່ງ ລ້ານໜຶ່ງຈັ່ງຊີ້ ເພິ່ນສົ່ງ ຕັ້ງແຕ່ນີ້ເພິ່ນກໍຍັງສົ່ງໄປໃຫ້ຕະຫຼອດຢູ່ແລ້ວ. ອັນນີ້ເຈົ້າຊິມານັ່ງເຮັດຈັ່ງຊັ້ນ ມັນໜ້າກຽດ ເອື້ອຍກໍຍັງຈົນເບື່ອ. ມັນຈັກຈັ່ງໃດແຫຼະ ແລ້ວກໍເຈົ້າເຂົ້າໄປແລ້ວກໍບໍ່ຢາກຫຼຽວເບິ່ງໜ້າເຈົ້າ ບໍ່ຢາກຫຼຽວເບິ່ງກ້ອງເຈົ້າ ແລ້ວກໍບໍ່ຢາກເວົ້ານຳເຈົ້າດີ ແລ້ວເອື້ອຍບໍ່ມັກ ບໍ່ມັກຈັ່ງຊັ້ນ. ເຮົາຕ້ອງໃຫ້ກຽດ ເອື້ອຍຮູ້ຢູ່ ຈັກວ່າກໍຢ່າແຫຼະ ເຮົາບໍ່ຖື ເຮົາບໍ່ຖືຫັ້ນ ແຕ່ວ່າເຮົາຕ້ອງໃຫ້ກຽດກັນ. ອ້າຍຜູ້ຊິປຸກເຮືອນໃຫ້ເຈົ້າ ແລ່ນວຽກໃຫ້ເຈົ້າຢູ່ຫັ້ນ ແລ່ນຫາຊື້ໄມ້ ແລ່ນຫາຊື້ເສົາ ເຈົ້າຕ້ອງໃຫ້ກຽດອ້າຍແດ່. ບາດນີ້ເຫັນບໍ່ ເຈົ້າບໍ່ມີໃຜໄປສົ່ງເຈົ້າ ຈັ່ງໃດເຈົ້າກໍໂທຫາອ້າຍຄືເກົ່າ ບາດສຸດທ້າຍນະ. ເຮົາກໍໄປສົ່ງຫັ້ນແຫຼະ ສົ່ງໃຫ້ມັນແລ້ວເດ້ ເພາະວ່າເຮົາໄດ້ຊ່ອຍແລ້ວເນາະ. ຄັນເຮົາຊິປະເຂົາຢູ່ຈັ່ງຊັ້ນຈັ່ງຊີ້ ມັນກໍແຮງບໍ່ຄັກ. ມັນແຮງຮ້າຍ ແຮງດຣາມາ ແຮງດຣາມາຊ້ຳ ເອື້ອຍແຮງບໍ່ຢາກເບິ່ງຊ້ຳນະ. ມີແຕ່ວ່າ ຄັນເຮົາຊິມາປ່ອຍໃຫ້ເຂົາໄປດຽວນີ້ນີ້ ມັນເປັນໄປບໍ່ໄດ້ ເພາະວ່າເຮົາໄດ້ຂາຍດິນ ໄດ້ຂາຍເຮືອນເຂົາແລ້ວ ເຮົາກໍຕ້ອງມາເຮັດອັນເຮືອນໃຫ້ມັນແລ້ວ. ບໍ່ແມ່ນມີແຕ່ວ່າເຮົາເຮັດໃຫ້ແຕ່ຄົນດຽວ ແຕ່ມັນເຮັດໂຕບໍ່ດີກໍຢ່າມັນ ມັນຍັງມີຕຸກກັບຕິ ໂອ້ ມັນຍັງມີຕິກກັບມິກຢູ່ ມັນຍັງມີເດັກນ້ອຍສອງຄົນຢູ່. ແມ່ນ ເພາະ ເຮົາກໍຕ້ອງ ເຮົາ ເຮົາເຮັດແບບອົງປະກອບໂດຍລວມເນາະ ບໍ່ແມ່ນເຮັດຜູ້ໜຶ່ງຜູ້ດຽວ. ແມ່ນ ບໍ່ແມ່ນເຮັດຜູ້ດຽວ. ຄັນແມ່ນເຮັດໃຫ້ແຕ່ກະແຕຜູ້ດຽວນີ້ ຂ້ອຍບອກເຈົ້າໂລດວ່າຂ້ອຍຊິບອກໃຫ້ເຈົ້າເຊົາ. ອັນນີ້ມັນຍັງມີຕິກກະມິກຢູ່ ມັນບໍ່ມີຜູ້ດຽວ. ມີແຕ່ວ່າຢາກໃຫ້ນ້ອງແຕປ່ຽນຕົວເອງໃສ່ແລ້ວບາດນີ້ ບອກລາວແລ້ວ. ປ່ຽນຕົວເອງ ປ່ຽນນິໄສ ຄິດກ່ອນ ເຮົາຊິເຮັດອີ່ຫຍັງ ເຮົາຄິດກ່ອນ ມັນຖືກຄືມັນຜິດ ເຮົາໃຫຍ່ແລ້ວ ເຮົາ 20 ປີແລ້ວ. ປຶກສານຳໝູ່ ຮູ້ຈັກລຸ້ນຄູນຄົນ. ແມ່ນ ຄືອັນນັ້ນແຫຼະ ຄື FC ວ່າ ຄືບໍ່ເອົາເມືອນອນເຮືອນນຳ ເພິ່ນວ່າ ມັນເປັນໄປບໍ່ໄດ້ເດ້ ມັນບໍ່ແມ່ນແນວເຮັດເນາະ. ຜູ້ໃດຊິເອົາເມືອນອນນຳຈັກເທື່ອ? ແມ່ນ. ບໍ່ມີດອກ ຈັ່ງຊັ້ນນະ. ໃຜຊິເອົາເມືອນອນນຳ? ບໍ່ແມ່ນພີ່ແມ່ນນ້ອງ ມີແຕ່ຄົນເຮົາຊ່ອຍ ເຮົາຊ່ອຍ ເຮົາຢາກໃຫ້ເຂົາເຈົ້າໄດ້ດີຫັ້ນນະ. ແມ່ນ ເພາະວ່າມັນ ເຮືອນເຈົ້າເຮັດຫຍັງ? ເຮືອນປູ່ເຮືອນຍ່າເຂົາເຈົ້າກໍມີ ກໍເມືອນອນຢູ່ຫັ້ນເປັນປີ ຢູ່ຫັ້ນເປັນປີແລ້ວຍັງບໍ່ເປັນຫຍັງ. ຊິມາເປັນບາດດຽວບໍ່ຕິ? ໜ້າຊິມາເປັນບາດດຽວ ແລ້ວກໍຊິມາວ່າເຮົາບໍ່ຮັບຜິດຊອບ. ເຮົາບໍ່ທັນຈະຮັບຜິດຊອບ ເຮົາບໍ່ທັນຈະປຸກເຮືອນ ເຮົາບໍ່ທັນຈະຊື້ດິນ ແຕ່ເຮົາຢາກເຮັດ ເຮົາຢາກເຮັດເພື່ອເດັກນ້ອຍ ເຮົາຢາກເຮັດໃຫ້ເຂົາທີ່ວ່າ ຄັນແຕ່ປະກັນກັບຜົວ ເຈົ້າຊິໄປຢູ່ໃສ? ເຈົ້າຊິໄປໝູນຢູ່ນຳພີ່ນ້ອງເຈົ້າ ມັນກະເປັນໄປບໍ່ໄດ້. ເຂົາເຈົ້າກໍມີຄອບຄົວ ຫຼືວ່ານ້ອງແຕເນາະ ມາຢູ່ຫາເຮັດລາເຮັດການຢູ່ພີ້ ມາກັບຜົວ ຢູ່ກັບຜົວ ກໍໃຜຊິວ່າເນາະເອື້ອຍ? ບໍ່ວ່າ ມາຢູ່ຫັ້ນປູກຜັກປູກໝີ່ໄວ້ກິນ ໄປຫາເຮັດລາເຮັດການ ບໍ່ມີໃຜວ່າດອກ ແຮ່ງດີໃຈຊ້ຳ. ກະແນມດຸເນາະ. ເຈົ້າ ຄັນເຈົ້າດຸ ເຈົ້າເປັນຈັ່ງຊັ້ນຫັ້ນ FC ເພິ່ນແຮ່ງຊິຮັກຊິແພງເຈົ້າ. ຄັນເຈົ້າເຮັດໜ້າກຽດຈັ່ງຊີ້ ບໍ່ຟັງຄວາມ ແລ້ວກໍມານັ່ງໄຫ້ ເພາະວ່າເຈົ້າອຸກໃຈຈັ່ງຊີ້ຫັ້ນນະ ແລ້ວມັນບໍ່ມີຫຍັງ ແບບວ່າ ມັນຂຶ້ນນຳໂຕເຈົ້າເອງ FC ເພິ່ນແຮ່ງຊິເບື່ອເຈົ້າ. ແລ້ວເຈົ້າຊິຄິດວ່າ FC ຂ້ອຍບໍ່ເຄີຍເຫັນໜ້າເຫັນຕາ ຂ້ອຍບໍ່ສົນ. ເຈົ້າຊິເວົ້າຈັ່ງຊັ້ນກໍບໍ່ໂອເຄໃດ໋ FC ຜູ້ເພິ່ນຮັກເຈົ້າ ເພິ່ນກໍຊ່ອຍເຈົ້າ ເພິ່ນກໍສົ່ງເງິນສົ່ງຄຳໃຫ້ເຈົ້າກິນຄືກັນ. ເພິ່ນກໍເບິ່ງເຮົາແຫຼ້ວເນາະ. ເພິ່ນກໍເບິ່ງເຮົາ ເພິ່ນກໍຮັກແພງເຮົາ ເຮົາກໍຕ້ອງໃຫ້ກຽດເພິ່ນ. ເພິ່ນເວົ້າ ເຮົາກໍຕ້ອງຟັງເພິ່ນຄືກັນ. ຄືລາງເທື່ອເພິ່ນຄອມເມັນມານີ້ນະວ່າ ຄືບໍ່ເຮັດຈັ່ງຊັ້ນຈັ່ງຊີ້ ເອື້ອຍກໍອ່ານ ແຕ່ເອື້ອຍອ່ານໄທບໍ່ເປັນ ເອື້ອຍກໍແປພາສາອັງກິດ. ເອື້ອຍກໍອ່ານເບິ່ງ ແລ້ວເຮົາກໍມາຄິດເບິ່ງ ລອງເຮັດຈັ່ງຊີ້ເບິ່ງ ຄືເພິ່ນເວົ້າ ເຮົາກໍອັນນີ້ເພິ່ນຄືກັນ. ເຮົາກໍເຄົາລົບເພິ່ນຄືກັນເນາະ ເພິ່ນເວົ້າອີ່ສັງເຮົາກໍຄິດຄືກັນ. ແມ່ນ ຄັນເພິ່ນດ່ານີ້ຂ້ອຍດ່າຄືນໃດ໋. ຄັນເພິ່ນວ່າບໍ່ມ່ວນ ເພິ່ນດ່ານີ້ຂ້ອຍດ່າຄືນ. ໂຫດ ແຕ່ຄັນເພິ່ນເວົ້ານະມັນ ໂຫດແທ້ ດີ ເພິ່ນໃຫ້ກຽດເຮົາ ເຮົາກໍໃຫ້ກຽດເພິ່ນຄືນ. ໂດຍ ຄັນແນະນຳດີໆນະໂອເຄ ແຕ່ວ່າຄັນດ່າກັນໂລດນະ ມັນບໍ່ຄັກ. ແມ່ນເນາະ. ແມ່ນ ຫ້ວຍ ແມ່ນໃຜກໍບໍ່ຢາກຖືກດ່າຄືກັນນະເວີຍ ແມ່ນໃຜກໍບໍ່ຢາກຖືກເວົ້າໃຫ້ຄືກັນແລ້ວ ວ່າເອົາເງິນເອົາຄຳໄປກິນ. ຄັນເອົາໄປກິນແທ້ໆນີ້ ປ່ອຍໃຫ້ດ່າໂລດ ແຕ່ວ່າຄັນບໍ່ໄດ້ເອົາໄປກິນນີ້ຕິລະ ມັນ ນ້ຳມັນແລ່ນວຽກໃຫ້ເຂົາອີກ. ມັນເວົ້າອັນນັ້ນ ບາງຄົນເພິ່ນກຳລັງມາເບິ່ງຄລິບແລ້ວ ເພິ່ນວ່າເຮົາບໍ່ໄດ້ຄຸຍກັບຜູ້ຫຼັກຜູ້ໃຫຍ່ຫັ້ນນະ ບາງເທື່ອນະ ເພິ່ນກຳລັງເບິ່ງ ແມ່ນ ເພິ່ນກໍບໍ່ເຂົ້າໃຈເຮົາ. ແມ່ນ ແຕ່ຄັນເຮົາຊິເອົາເງິນໂຕນັ້ນໄປໃຫ້ແຕ້ຫັ້ນ ໂອ້ຍ ບໍ່ເຖິງ 10 ມື້ຊ້ຳ ມັນເບິດແລ້ວ ເຮືອນກໍບໍ່ໄດ້. ເຮົາວ່ານັ້ນ ຢ້ານບໍ່ທັນເຫັນດອກປານນີ້ ຄັນເອົາເງິນໃຫ້ເບິດນັ້ນ. ເບິດແລ້ວ ຄລິບກໍຊິບໍ່ໄດ້ຖ່າຍອີກເນາະ. ຄັນວ່າຢາກເອົານ້ອງແຕ້ໄປຢູ່ຖ່າຍຄລິບກໍ ຈັກຊິຖ່າຍຈັ່ງໃດລະ ຖ່າຍຈັ່ງໃດ ຖ່າຍຍາມໃດກໍມີດຣາມາ. ເຮົາບໍ່ຄິດດອກຈັ່ງຊັ້ນ ເຮົາບໍ່ຄິດດອກຈັ່ງຊັ້ນ ວ່າຊິເອົານ້ອງແຕ້ໄວ້ຖ່າຍຄລິບຊັ້ນຊີ້ນະ ເພາະວ່າມັນຕ້ອງເຮັດໄປຕາມແບບຕາມແຜນແລ້ວເນາະ ໃຫ້ກັນຈັກຊິໃຫ້ຢູ່ໃສ ຄັນເຂົາມີບ່ອນຢູ່ກໍຍັງໄຄຢູ່ກໍໄດ້. ແມ່ນ ຖ່າຍກໍຈັກຊິຖ່າຍຈັ່ງໃດ ຖ່າຍກໍເບິ່ງກໍບໍ່ມ່ວນ ມີແຕ່ດຣາມາ. ອັນນີ້ເຮົາ ຖ່າຍໃຫ້ FC ເບິ່ງວ່າເຮົາໄປຮອດໃສລະ ຊື້ດິນປຸກເຮືອນນີ້ ແລ້ວກໍແລ້ວໄປ ຜູ້ເພິ່ນຮັກແພງເຮົາເພິ່ນກໍເບິ່ງ. ມີແຕ່ວ່າມື້ນີ້ນະ ເຮົາຊິຈ່າຍຄ່າເສົາແລ້ວ ລະຊິໄປເບິ່ງເຂົາໄອ້ນາຍຫັ້ນ ລະຊິຖາມເຂົາເຈົ້າວ່າ ກະວ່າຊິມາຕັ້ງເສົາ ມາເຮັດເສົາໄດ້ມື້ໃດ ລະເຮົາຊິຊື້ໄມ້ເຂົາມາ ເພາະວ່າຄັນເຮົາຊື້ໄມ້ມາກອງໄວ້ ເຮົາຢ້ານມັນເດ້ງ ລະມັນຊິບໍ່ງາມຫັ້ນນະ ມັນແດດເດ້. ແມ່ນໆ ແມ່ນ ໂອເຄ ເຮັດຈັ່ງຊັ້ນ ເພາະວ່າມື້ອື່ນເອື້ອຍກໍຂຶ້ນຍົນລະ. ໂດຍ. ເອື້ອຍຂຶ້ນຍົນກັບເມືອລະ ແລ້ວກະພຸ້ນແຫຼະ ໄປຮອດອາເມລິກາພຸ້ນແຫຼະ ຈັ່ງຊິໄດ້ເວົ້າກັນອີກ. ໂດຍ ໂດຍ ເມືອແຕ່ໄທເດ້ບາດນີ້ເນາະເອື້ອຍ. ເອີ ເມືອຈາກໄທ. ໂດຍ ເມືອແຫຼະ ເຫັນມາຮອດມາດົນລະ. ບໍ່ຮອດລາວຊ້ຳ ມາລອບນີ້ໄວ້ລອບໜ້າ. ລອບໜ້າພຸ້ນແຫຼະ. ມັນຮ້ອນເນາະ. ບາງເທື່ອເດືອນ 12. ອາກາດຮ້ອນເດ້ຢູ່ພີ້ນະ. ຢູ່ໄທບໍ່ຮ້ອນປານໃດ ບໍ່ຮ້ອນປານໃດ ໂອເຄໄດ໋. ໂດຍ ເຫັນໃນຄລິບບ່າວແສນຢູ່ ເຂົາແມ່ເພັດລາວມາທ່ຽວ ເພິ່ນຊິບໍ່ຮ້ອນ. ແມ່ເພັດເພິ່ນໄປ. ເພິ່ນຊິບໍ່ຮ້ອນ ເພິ່ນໂທບໍ່ ມັນອາກາດຮ້ອນແຮງ ເວລາລົງລົດ. ເພິ່ນກໍຊິຮ້ອນຢູ່ຫັ້ນແຫຼະ ເພິ່ນກໍໂອເຄຢູ່ດອກ ເພິ່ນ ໂດຍ ໂດຍ. ມີຄົນ ອັນນີ້ ເພິ່ນມີເຮືອນເພິ່ນເອງເດ້ຢູ່ພຸ້ນ. ເອີ ຢູ່ວຽງຈັນບໍ່ແມ່? ຢູ່ເອື້ອຍ. ແມ່ນ ແມ່ນ ແມ່ເພິ່ນມີເຮືອນຢູ່ວຽງຈັນແດ່ ເພິ່ນມີດິນແດ່. ໂດຍ ໂດຍ. ເພິ່ນໂອເຄຢູ່ດອກ ເພິ່ນມີເອື້ອຍນ້ອງ ອ້າຍນ້ອງເພິ່ນຢູ່ຫັ້ນເດ້. ເອີ ເອື້ອຍບໍ່ມີພີ່ນ້ອງຢູ່ບ້ານບໍ່ເອື້ອຍ? ບໍ່ ບໍ່ມີພີ່ນ້ອງຢູ່ບ້ານ ຢູ່ໄທກໍບໍ່ມີ ຢູ່ລາວກໍບໍ່ມີ. ເປັນຄົນຜູ້ດຽວຕົວະນີ້. ຄົນຜູ້ດຽວ ເອື້ອຍນ້ອງ ນ້າສາວ ນ້າບ່າວ ຫຍັງເພິ່ນຢູ່ອາເມລິກາເບິດ. ໂດຍ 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 ໂອ້ ແມ່ນລະ ເຮົາອັນນັ້ນກ່ອນຊິດອກ ເຮົາອັນຈ່າຍຄ່າຊ່າງແລ້ວ ເຮົາຊິກາຍໄປຫາແມ່ເຖົ້າສະເຫວີຍກ່ອນ ມັນເປັນທາງຜ່ານພໍດີ. ໂອເຄ ລາວນັ້ນເປັນຈັ່ງໃດ? ວານນີ້ນະ ລາວລົ້ມ ລາວວ່ານະ ລົ້ມລະເລືອດລາວອອກ ລາວລະເລີຍໃສ່ຢາ. ເອີ. ລາວໂທຫາເຮົາຢູ່ມື້ເຊົ້ານີ້. ເອີ. ຊິໄປເບິ່ງລາວກ່ອນ ບໍ່ມີລູກໄດ໋ ລູກລາວອັນບໍ່ມີ ລາວເກີດຜູ້ດຽວ ລາວກໍຄືແມ່ລາວນະມີລູກຜູ້ດຽວ ທໍ່ແຕ່ລາວຫັ້ນນະ ລາວພັດມີລູກຜູ້ດຽວອີກ ລູກຜູ້ດຽວກໍຕາຍຊ້ຳ ລະເລີຍສຸດນຳລາວບາດນີ້ນະ ບໍ່ມີເຊື້ອ. ລາວມີອັນ ໂອ້ ມີເງິນໃຫ້ລາວຢູ່ບໍ່ລະ? ເງິນນະ ຈັກວ່າລາວຕິດໜີ້ 3-4 ແສນນີ້ບໍ່ຈັກລະ ເພາະວ່າເຮົາໃຫ້ແຕ່ເຫິງເຕີບໄດ໋ ເຮົາໄປໃຫ້ເນາະເອື້ອຍ ເຫິງເຕີບລະ. ບໍ່ ເອື້ອຍວ່າອັນມີຜູ້ໃຫຍ່ຝາກໄປໃຫ້ລາວຢູ່ບໍ່? ມີເງິນໄປໃຫ້ລາວຢູ່ບໍ່? ບໍ່ມີດອກ ເຮົາຫາກຊິໄປຈອບເບິ່ງລາວແຫຼະ ຊິຊື້ນ້ຳສົ້ມນ້ຳຫວານໄປຕ້ອນລາວ ໄປຢ້ຽມລາວນະ ເພາະວ່າລາວ ເອີ ໄປຈອບເບິ່ງລາວລະ ເອົາເງິນໃສ່ມືໃຫ້ລາວແດ່ຈັກລ້ານໜຶ່ງ ລະເອື້ອຍຈັ່ງຊິສົ່ງໄປໃຫ້ເຈົ້າດອກ. ໂດຍ ໂດຍ ໄດ້ ໄດ້ເອື້ອຍ ບໍ່ ເອີ ໂອເຄບໍ່? ຄັນບໍ່ລ້ານໜຶ່ງກໍຈັກ 5-6 ແສນເນາະ ວ່າເຮົາໄປຫຼາຍເທື່ອ ມັນອັນນັ້ນ ຄັນ ເພາະວ່າອັນ ພໍໃຫ້ລາວໄປຈ່າຍລາວຕິດໜີ້ ແລ້ວກໍໃຫ້ລາວຊື້ຫັ້ນຊື້ນີ້ໄວ້ກິນ ຊື້ຢາຊື້ຫຍັງ ໃຫ້ລາວລ້ານໜຶ່ງຫັ້ນແຫຼະ. ໃຫ້ລ້ານໜຶ່ງໂລດເນາະ. ເອີ ເພາະວ່າບາງເທື່ອຄັນເຈົ້າບໍ່ມີເວລາ ເຈົ້າຊິບໍ່ໄດ້ເຂົ້າໄປຫາລາວຫັ້ນນະ. ໂດຍ ໂດຍ ມື້ນີ້ເພາະວ່າເຮົາຊິໄປຢ້ຽມ ຕ່າງໄປຢ້ຽມລາວເລີຍ. ເອີ ໄປຈອບເບິ່ງລາວແດ່ ລາວແຮ່ງຄົນດຽວ. ຄົນເຖົ້າຖືວ່າສຸດນຳລາວນະ ເບິດເຊື້ອເບິດແຊງລາວແລ້ວລະ ບໍ່ມີພີ່ນ້ອງເລີຍ. ແມ່ນ ເອີ ໄປຈອບລາວແດ່ ໂດຍ ເອົາເງິນໃຫ້ລາວແດ່ ດຽວສົ່ງນະ ເອື້ອຍຊິສົ່ງໄປໃຫ້ດອກ. ໂດຍ ໂດຍ. ໃຫ້ລາວໄວ້ຊື້ຢາລາວ ແລ້ວກໍເອົາໄປໃຊ້ໜີ້ລາວຫັ້ນແຫຼະ. ໂດຍ ໂດຍ ມີແຕ່ວ່າ ໂອເຄ ເສົາມາລະ ເສົາມາລະ ມີແຕ່ວ່າຕາມແຜນຫັ້ນແຫຼະເອື້ອຍເນາະ ກໍຄືເສົາມາແລ້ວ ເຮົາກໍຊິໄປຖາມຊ່າງເພິ່ນ ກໍຄືທີມງານເຂົາອ້າຍນາຍຫັ້ນ ວ່າເພິ່ນພ້ອມມາຕັ້ງເສົາມາເບິ່ງໄດ້ມື້ໃດ ແລ້ວເຮົາຈັ່ງສັ່ງໄມ້ມາບັດນີ້. ໂອເຄ. ວ່າໄມ້ນີ້ ເຮົາຈັ່ງສັ່ງມາ. ໂດຍ ໄມ້ນີ້ເຮົາຊິສັ່ງມາປະໄວ້ໂລເລບໍ່ໄດ້ເດ້ໄມ້. ແມ່ນ ແມ່ນ ແລ້ວກະຝາເຊີລາຫັ້ນໃຫ້ເອົາສີເຮືອນປ້າແຕ໋ວ. ໂດຍ ຝາເຊີລານະ ເຮົາຂຶ້ນໂຄງແລ້ວກະມຸງແລ້ວ ເຮົາຈັ່ງນັ້ນກໍໄດ້. ຈັ່ງໄປເອົາໂຕນັ້ນ. ເຮົາມຸງ ໂອເຄ ມຸງແລ້ວກ່ອນ ເພາະວ່າເຮົາ ໂອເຄ ແບບວ່າເຮົາບໍ່ມີຜູ້ເຝົ້າເປັນຮູບປະທຳເດ້ ມີແຕ່ວ່າຊິໃຫ້ແມ່ຕູ້ ແມ່ນ ແມ່ຕູ້ແກ້ວຢູ່ນີ້ແຫຼະ ຊິໃຫ້ລາວມານອນເຝົ້າກາງຄືນເນາະ ພວກໄມ້ພວກຫຍັງກໍ ແມ່ນ ເອີ ແລ້ວກະອັນ ວ່າຊິວ່າຫຍັງເນາະ ໂອ້ຍ ລືມແລ້ວ ໂອ້ ອັນຕັ້ງເສົາຕັ້ງຫັ້ນ ຄືແມ່ເພິ່ນເວົ້າຫັ້ນແຫຼະ ຄືເອື້ອຍສົ່ງໄປໃຫ້ເຈົ້າຫັ້ນແຫຼະ. ຕັ້ງເສົາ ບ່ອນຕັ້ງເສົາຫັ້ນນະ. ໂດຍ ກໍຄືເຮົາ ມີແຕ່ວ່າເຮົາຊິແທກອອກມາລະ ຈາກອັນຮົ້ວນະ ໃຫ້ມັນໄດ້ປະມານ 6 ແມັດ ຫຼື 7 ແມັດນີ້ແຫຼະ. ເພາະວ່າມັນໃຫ້ມັນກວ້າງແດ່. ຄືແມ່ເພິ່ນເວົ້າຫັ້ນແຫຼະ ຄືແມ່ເພິ່ນບອກຫັ້ນແຫຼະ. ເພື່ອໃຫ້ມັນກວ້າງແດ່ຈັກໜ້ອຍ ແລ້ວກໍເພື່ອວ່າເບິ່ງແບບວ່າບໍ່ໃຫ້ມັນໃກ້ຮົ້ວແຮງຫັ້ນນະ ທາງໃດກໍເອື້ອຍ. ແມ່ນ ແມ່ນ ເອົາໄວ້ໃຫ້ເຂົາປູກຜັກ ປູກໝີ່ ປູກຕົ້ນໄມ້. ໂດຍ. ປູກຂອງໄວ້ກິນ. ເຮົາວ່າບໍ່ຕ້ອງຫ່ວງດອກ ຄັນດິນກວ້າງ ກວ້າງເຕີບໄດ໋ ດິນມັນ 40 ຄູນ 40 ກວ້າງອີ່ຫຼີ. ກວ້າງ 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 20 ຄູນ 20 ມັນກວ້າງ. ໂດຍ ໂອເຄເອື້ອຍ ໂອເຄ ຈັ່ງໃດຊັ້ນລະເອື້ອຍ ເດີນທາງປອດໄພ ເຮົາຊິເດີນທາງແລ້ວ ເຮົາກໍໄດ້. ໂອເຄ. ໂດຍ ສະບາຍດີເອື້ອຍ ສະບາຍດີ. ໂດຍ ບາຍບາຍ. ນະ ພີ່ນ້ອງເນາະ ກໍຄືນີ້ລະພີ່ນ້ອງ ທາງເອື້ອຍຈູລີເພິ່ນຈະກຳລັງຊິກັບບ້ານເພິ່ນເນາະພີ່ນ້ອງ ເພິ່ນກໍເລີຍບອກວ່າ ແບບວ່າ ດຽວເອື້ອຍຊິອອກຄລິບອີກເດີ ຈັກຄລິບໜຶ່ງ ເພິ່ນວ່ານະ ອອກຄລິບໃຫ້ ແລ້ວເອື້ອຍຊິອະທິບາຍສູ່ຟັງ ບາງຄອມເມັນທີ່ເພິ່ນຄອມເມັນໃຫ້ເບົາລິເນາະ ຖ້າເອື້ອຍເພິ່ນບໍ່ອະນຸຍາດໃຫ້ອອກຄລິບນະ ເບົາລິກໍບໍ່ເອົາອອກໄດ໋ພີ່ນ້ອງເອີຍ ເຮົາໃຫ້ກຽດເພິ່ນໄດ໋ ເດືອນລະອັນ ເພາະວ່າເບົາລິບໍ່ໄດ້ຖືສາຄອມເມັນຫຼາຍເກີນໄປດອກ ເບົາລິນະ ທຳມະດາເບົາລິນະ ເພາະວ່າເຮົາເຈີມາຫຼາຍແລ້ວຄອມເມັນນະ ພີ່ນ້ອງເອີຍເນາະ ເພາະວ່າເຮົາເປັນຄົນເຮັດຢູທູບຢູ່ຕາມສື່ໂຊຊຽວນີ້ ຈັ່ງໃດເຮົາກໍຕ້ອງເຈີຢູ່ແລ້ວ ຄອມເມັນລົບ ຄອມເມັນບວກເນາະ. ຈັ່ງໃດກໍໂອເຄເດີ ຈັ່ງໃດຂອບຄຸນເອື້ອຍຫຼາຍໆ ທີ່ອອກຄລິບໃຫ້ ແລະ ກໍອະທິບາຍທຸກຢ່າງ. ສຳລັບຄລິບນີ້ ເບົາລິຊິໄດ້ຂໍໂຕກ່ອນ ຝາກກົດໄລກົດຕິດຕາມຄືເກົ່າ. ສະບາຍດີ ສະບາຍດີ.